ນີ້ມັນໃສ່ແລ້ວນີ້ມັນຖືກຢູ່ 2,330,000 ແລ້ວບາດນີ້ເວລາເຈົ້າຂອງປ້ຳເພິ່ນຄິດເງິນມາ 4 ລ້ານປາຍ ອັນນີ້ນະ 3 ລ້ານ 2,700,000 ເອີ 2 ລ້ານ ຂາຍ ນີ້ລາຄານ້ຳມັນມັນຈະຢູ່ອັນນ່າ 39,790 ແຕ່ວ່າເຮົາມາໃສ່ແລ້ວມັນຖືກຢູ່ 2,330,000 ນີ້ ເຂົາວ່າບໍ່ໄດ້ ເພິ່ນບໍ່ໄລ່ລາຄານີ້ ເພິ່ນໄລ່ຢູ່ເທົ່າໃດເກາະ? ໄລ່ ມັນຖືກຢູ່ 2,700,000 ເພິ່ນວ່າຢູ່ 2,700,000 ໃຫ້ພິຈາລະນາຕື່ມເນາະ ປ້ຳບ້ານນ້ຳແພງ. ຢ່າສູ່ເອົາປຽບກັນຫຼາຍເນາະພີ່ນ້ອງເນາະ. ສາວຫຼ້າກະເປັນປະຊາຊົນຄົນໜຶ່ງຫັ້ນນະພີ່ນ້ອງ ກະຢາກຮູ້ວ່າເປັນຍ້ອນສາເຫດຫຍັງ ແລ້ວກະຝາກໃຫ້ທາງໜ່ວຍງານເນາະ ໃຫ້ມາຕວດສອບເບິ່ງຫັ້ນນະພີ່ນ້ອງ ໃນສິ່ງທີ່ມັນເປັນທຸກມື້ນີ້ ມັນຖືກມັນຄວນຫຼືຍັງຫັ້ນນະ ກະຝາກໃຫ້ທາງໜ່ວຍງານເນາະ ມາແກ້ໄຂປັບປຸງຫັ້ນນະ ອີ່ຕົນປະຊາຊົນນີ້ແຫຼະພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 2 ທຸ່ມເນາະພີ່ນ້ອງເນາະ. ສາວຫຼ້າກໍເພິ່ງຊິອາບນ້ຳເສັດເນາະພີ່ນ້ອງ ຕຽມຕົວຊິເຂົ້ານອນແລ້ວພີ່ນ້ອງຈ໋າ. ມາເຫັນຂ່າວໜຶ່ງ ມາເຫັນຄລິບໜຶ່ງເນາະພີ່ນ້ອງ ສາວຫຼ້າກໍເລີຍຢາກມານຳສະເໜີເນາະ ກ່ຽວກັບລາຄານ້ຳມັນຢູ່ປະເທດລາວນີ້ແຫຼະພີ່ນ້ອງ. ກໍຄືຮູ້ໆເນາະພີ່ນ້ອງ ຕັ້ງແຕ່ເກີດສົງຄາມມານີ້ກໍລາຄານ້ຳມັນກໍທົ່ວໂລກກໍໄດ້ຮັບຜົນກະທົບເນາະພີ່ນ້ອງ ໂດຍສະເພາະປະເທດລາວທີ່ເປັນປະເທດນ້ອຍໆເນາະພີ່ນ້ອງເນາະ ແຮ່ງໄດ້ຮັບຜົນກະທົບແບບມະຫາສານຫັ້ນນະ. ລາຄານ້ຳມັນກໍດີດຕົວຂຶ້ນ ໃຊ້ຄຳວ່າປະມານສາມເທົ່າຕົວເນາະພີ່ນ້ອງ ເຮັດໃຫ້ປະຊາຊົນລາວນີ້ກໍເດືອດຮ້ອນຫຼາຍເນາະພີ່ນ້ອງເນາະ. ບອກເລີຍວ່າເດືອດຮ້ອນໄປຕາມໆກັນແຫຼະພີ່ນ້ອງ. ລາຄາເຂົ້າຂອງ ລາຄາສິນຄ້າຕ່າງໆນານາກໍປັບຕົວດີດຂຶ້ນເນາະພີ່ນ້ອງ. ປະຊາຊົນກໍຈາກທີ່ໃຊ້ຊີວິດລຳບາກຢູ່ແລ້ວ ກໍແຮ່ງລຳບາກໄປຕື່ມເນາະພີ່ນ້ອງເນາະ. ກໍເປັນມາໃຊ້ຄຳວ່າຫຼາຍເດືອນແລ້ວເດ້ພີ່ນ້ອງ. ກໍພໍມາພັກນີ້ກໍເລີ່ມມີການແບບວ່າ ລາຄານ້ຳມັນນະກໍເລີ່ມລົດລົງເນາະພີ່ນ້ອງ. ທາງໜ່ວຍງານ ທາງລັດຖະບານເພິ່ນກໍປະກາດອອກມາວ່າ ລາຄານ້ຳມັນເຊື້ອໄຟທົ່ວປະເທດນະ ຊິມີລາຄາປະມານເທົ່ານີ້ເທົ່ານີ້ເນາະພີ່ນ້ອງເນາະ. ກໍຄືລົດລົງມາຈາກເມື່ອກ່ອນກໍຄ່ອນຂ້າງຊິຫຼາຍເຕີບຢູ່ເນາະພີ່ນ້ອງເນາະ. ຕາມທີ່ສາວຫຼ້າໄດ້ເຮັດຄລິບລົງໄປຫັ້ນແຫຼະວ່າ ຈາກແຕ່ກ່ອນກໍລິດໜຶ່ງປະມານ 70 ກວ່າບາດເນາະ ຕອນນີ້ກໍຕົກລິດໜຶ່ງປະມານ 50 ກວ່າບາດເນາະພີ່ນ້ອງ. ຖ້າຫາກວ່າຄິດເປັນເງິນກີບກໍຊິປະມານ 30,000 ກວ່າໆເນາະພີ່ນ້ອງ ຫາ 40,000 ກີບເນາະພີ່ນ້ອງ ຕໍ່ລິດເນາະ. ສາວຫຼ້າກໍໄປເຫັນຄລິບທາງປະຊາຊົນນີ້ແຫຼະ ເພິ່ນກໍໄດ້ແຊລົງເຟສບຸກເນາະພີ່ນ້ອງ ກໍຄືແບບວ່າໄປເຕີມນ້ຳມັນຢູ່ປ້ຳແຫ່ງໜຶ່ງຢູ່ໃນປະເທດລາວນີ້ແຫຼະ. ເວລາໄປເຕີມນະ ຫົວຈ່າຍນະ ກໍຊິຄິດລາຄາປະມານເທົ່ານີ້ ແລ້ວກໍລວມທັງເບິດນະ 58 ລິດເນາະພີ່ນ້ອງ. ທາງຫົວຈ່າຍກໍຊິຄິດເງິນອອກມາ ອັນເປັນເທົ່ານັ້ນ ເປັນເທົ່ານັ້ນລ້ານ ເປັນເທົ່ານີ້ລ້ານນະ ແລ້ວກໍຈຳນວນຕໍ່ລິດຫາ ຕົກລິດລະເທົ່າໃດເນາະພີ່ນ້ອງ. ເວລາເພິ່ນຈ່າຍເງິນກັບບໍ່ໄດ້ຕາມທີ່ຫົວຈ່າຍຄິດອອກມານະພີ່ນ້ອງ. ເວລາໄປຄິດເງິນພັດຄິດເກີນຈາກນັ້ນນະພີ່ນ້ອງ. ສາວຫຼ້າກໍບໍ່ເຂົ້າໃຈຄືກັນນະວ່າ ເປັນຫຍັງຄືເປັນແບບນັ້ນນະພີ່ນ້ອງ. ຢູ່ໃນປະເທດລາວເປັນຫຍັງຄືເກີດເລື່ອງແບບນີ້ຂຶ້ນນະພີ່ນ້ອງ. ມັນແຮ່ງເຮັດໃຫ້ປະຊາຊົນຄົນທີ່ແບບວ່າລຳບາກຢູ່ແລ້ວຫັ້ນ ແບບວ່າແຮ່ງໃຊ້ຊີວິດຍາກເດ້ ກ່ຽວກັບເລື່ອງແບບນີ້ຫັ້ນນະພີ່ນ້ອງ. ທາງເຈົ້າຂອງປ້ຳກໍບໍ່ຮູ້ວ່າມີມາດຕະການຫຍັງ ບໍ່ຮູ້ວ່າເປັນຫຍັງຄືຄິດແບບນີ້ນະພີ່ນ້ອງ ຄືບໍ່ຄິດຕາມປ້າຍ ຕາມລາຄາທີ່ທາງໜ່ວຍງານລັດຖະບານເພິ່ນໄດ້ກຳນົດໄວ້ວ່າ ລາຄານ້ຳມັນເທົ່ານີ້ເທົ່ານີ້ເນາະ. ທັງໆທີ່ປະຊາຊົນກໍໄປເຕີມຢູ່ປ້ຳເດ້ພີ່ນ້ອງ ບໍ່ແມ່ນວ່າເຕີມຢູ່ໃນປ້ຳນ້ອຍເນາະ ກໍເຕີມຢູ່ໃນປ້ຳທີ່ມີມາດຕະຖານຫັ້ນແຫຼະພີ່ນ້ອງ. ບາດສຸດທ້າຍແລ້ວພໍຮອດຍາມທີ່ຈ່າຍເງິນເນາະ ກັບບໍ່ຕົງຕາມຫົວຈ່າຍທີ່ຄິດຕາມອັນໄວ້ວ່າ ຈຳນວນເງິນເທົ່ານີ້ເນາະພີ່ນ້ອງ ກັບວ່າເວລາທີ່ຈ່າຍເງິນພັດເກີນທີ່ເຮົາຊິຈ່າຍໄປອີກຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ສາວຫຼ້າກໍຊິພາພີ່ນ້ອງໄປອ່ານບົດເນາະພີ່ນ້ອງ ແລ້ວກໍຊິພາພີ່ນ້ອງໄປເບິ່ງຄລິບຫັ້ນນະວ່າ ເອີ ມັນເປັນດ້ວຍສາເຫດໃດແຫຼະ ເລື່ອງນີ້ຫາ ໃຜຜິດໃຜຖືກຫັ້ນນະພີ່ນ້ອງ. ເຮົາກັບປະຊາຊົນນຳກັນເນາະພີ່ນ້ອງ ກໍບອກເລີຍວ່າເຫັນອົກເຫັນໃຈຄົນຫາເຊົ້າກິນຄ່ຳ ເຫັນອົກເຫັນໃຈປະຊາຊົນນຳກັນນະ. ເຮົາບໍ່ສົມຄວນຊິມາເຈີເຫດການແບບນີ້ເນາະພີ່ນ້ອງເນາະ. ເພິ່ນບອກວ່າໃສ່ນ້ຳມັນ 58 ລິດ ຕົກເປັນເງິນ 2,330,000 ກີບ ເພິ່ນວ່າ. ບັດຍາມຊິຈ່າຍເງິນ 2,700,000 ເພິ່ນວ່າບໍ່ໄດ້ເອົາຕາມໂຕເລກປ້ຳ ບໍ່ໄດ້ຄິດລາຄາປ້ຳວ່າຊັ້ນ ເພິ່ນກໍວ່າແບບນີ້ນະພີ່ນ້ອງ. ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ ວ່າຈັ່ງໃດກະຈັ່ງວ່າມາເບິ່ງກັນເນາະພີ່ນ້ອງ ວ່າສຸດທ້າຍແລ້ວເປັນຫຍັງທາງເຈົ້າຂອງປ້ຳຄືເຮັດແບບນີ້ຫັ້ນນະພີ່ນ້ອງ. ຢ່າສູ່ເອົາປຽບກັນຫຼາຍພີ່ນ້ອງເອີຍ ປະຊາຊົນຄົນລາວນຳກັນຫັ້ນນະ ທຸກມື້ນີ້ກໍລຳບາກພໍທົນແລ້ວເນາະພີ່ນ້ອງ ກ່ຽວກັບການໃຊ້ຊີວິດຢູ່ປະເທດລາວເນາະ. ອີ່ຫຍັງກໍຄ່ອນຂ້າງຊິພຸ້ງ ຄ່ອນຂ້າງຊິແພງໄປເບິດຫັ້ນນະພີ່ນ້ອງ. ເວລານ້ຳມັນລົງແບບນີ້ກໍປະຊາຊົນກໍດີໃຈຫັ້ນນະພີ່ນ້ອງ ແຕ່ເວລາເຮົາໄປເຕີມແລ້ວ ສຸດທ້າຍແລ້ວມັນກໍບໍ່ໄດ້ຕາມລາຄາປ້ຳເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ. ໃສ່ນ້ຳມັນໜ້າປ້ຳນີ້ ໃສ່ແລ້ວນີ້ມັນຖືກຢູ່ 2,330,000 ແລ້ວບັດນີ້ເວລາເຈົ້າຂອງປ້ຳເພິ່ນຄິດເງິນວ່າ 4 ລ້ານປາຍ ອັນນີ້ນະ 3 ລ້ານ 2,700,000 ເອີ 2 ລ້ານ ນີ້ລາຄານ້ຳມັນມັນຈະຢູ່ອັນນ່າ 39,790 ແຕ່ວ່າເຮົາມາໃສ່ແລ້ວມັນຖືກຢູ່ 2,330,000 ນີ້ ເຂົາວ່າບໍ່ໄດ້ ເພິ່ນບໍ່ໄລ່ລາຄານີ້ ເພິ່ນໄລ່ຢູ່ເທົ່າໃດເກາະ 2,700,000 ເພິ່ນວ່າຢູ່ 2,700,000 ພິຈາລະນາຕື່ມເນາະ ປ້ຳບ້ານນ້ຳແພງ ນີ້ເຈົ້າຂອງປ້ຳເພິ່ນ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄລິບຂອງປະຊາຊົນທີ່ໄປເຕີມນ້ຳມັນຫັ້ນນະ ຕາມຫົວຈ່າຍນະພີ່ນ້ອງ ຕາມຫົວຈ່າຍນີ້ຫາລິດລະ ນີ້ພີ່ນ້ອງ ຕາມຫົວຈ່າຍນີ້ລິດລະ 39,790 ກີບເນາະພີ່ນ້ອງ ກະຕີໄປວ່າລິດລະ 40 ຊະ ແບບປັດເປັນຕົວເລກກົມໆຫັ້ນນະ ລິດລະ 40,000 ກີບເນາະພີ່ນ້ອງ ເພິ່ນເຕີມນະ 58 ລິດຈຸດ 57 ຫັ້ນນະພີ່ນ້ອງ ຕາມຫົວຈ່າຍທີ່ເພິ່ນຄິດອອກມາເປັນເງິນເປັນຕົວເລກໃຫ້ເຮົາຫັ້ນນະ 2,330,000 ວ່າຊັ້ນ ບັດສຸດທ້າຍແລ້ວເວລາຄົນທີ່ໄປເຕີມນ້ຳມັນນະ ຊິໄປຈ່າຍເງິນນະ ທາງເຈົ້າຂອງປ້ຳບອກວ່າບໍ່ໄດ້ຄິດໃນລາຄານີ້ເດີວ່າຊັ້ນ ທາງເຈົ້າຂອງປ້ຳບອກວ່າທັງເບິດນະ 2,700,000 ວ່າຊັ້ນ ກໍຄືແບບມັນມີສ່ວນຕ່າງມານະພີ່ນ້ອງ ມີສ່ວນຕ່າງມານີ້ກໍປະມານ 300,000 ປາຍຫັ້ນນະພີ່ນ້ອງ ຖ້າຄິດເປັນເງິນບາດກໍປະມານ 500 ກວ່າບາດຫັ້ນນະພີ່ນ້ອງ. ທາງເຈົ້າຂອງຄລິບເພິ່ນກໍແບບບໍ່ເຂົ້າໃຈຫັ້ນນະ ເປັນຫຍັງຄືແບບນີ້ ແທນທີ່ເຮົາຊິໄດ້ຈ່າຍເງິນຕາມລາຄາປ້ຳ ສຸດທ້າຍແລ້ວມັນບໍ່ໄດ້ຈ່າຍເງິນຕາມລາຄາປ້ຳຫັ້ນນະພີ່ນ້ອງ. ສາວຫຼ້າກໍງົງຄືກັນເດ້ ເຮົາກໍເປັນປະຊາຊົນເນາະພີ່ນ້ອງ ເຮົາກໍບໍ່ຮູ້ດອກວ່າກົນໄກການຂາຍນ້ຳມັນຂອງປະເທດລາວນີ້ເປັນແບບໃດຫັ້ນນະ ເຮົາກໍຄິດຕາມອັນຫົວຈ່າຍຫັ້ນນະ ທີ່ເຂົາເຈົ້າຄິດອອກມາເປັນເງິນແບບໃດແບບໃດ ເຮົາກໍຈ່າຍແບບນັ້ນຫັ້ນນະພີ່ນ້ອງ. ແຕ່ປ້ຳນີ້ພັດແປກຈາກປ້ຳອື່ນເນາະ ເພິ່ນບໍ່ຄິດຕາມອັນຫົວຈ່າຍຂອງປ້ຳ ເພິ່ນຊິຄິດອີກລາຄາໜຶ່ງຫັ້ນນະພີ່ນ້ອງ. ກໍງົງຄືກັນເດ້ພີ່ນ້ອງ. ຄລິບນີ້ກໍເຮັດໃຫ້ສາວຫຼ້າແບບຢາກຮູ້ຫັ້ນນະ ເພາະວ່າເຮົາກໍເປັນປະຊາຊົນຄົນໜຶ່ງທີ່ຕ້ອງໃຊ້ນ້ຳມົງນ້ຳມັນຫັ້ນນະພີ່ນ້ອງ ການສັນຈອນໄປມາກໍເຮົາຕ້ອງໃຊ້ນ້ຳມັນເປັນຫຼັກຫັ້ນນະພີ່ນ້ອງ. ຖ້າຫາກວ່າເຈີສະຖານະການແບບນີ້ ສາວຫຼ້າຊິແກ້ໄຂແບບໃດຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາມາເບິ່ງຄອມເມັນຂອງຄົນລາວກັນເນາະ ວ່າເຂົາເຈົ້າຊິມີຄວາມຄິດແບບໃດກ່ຽວກັບເຫດການນີ້ຫັ້ນນະພີ່ນ້ອງ. ໄປ ດຽວເຮົາມາອ່ານຄອມເມັນກັນເນາະພີ່ນ້ອງເນາະ. ຄອມເມັນແລກເພິ່ນບອກວ່າ ເຂົາຂາຍເປັນລິດຕິ ໂຕເລກໜ້າປ້ຳເອົາໄວ້ກັນໜ່ວຍງານລົງມາກວດຊື່ໆ ວ່າຊັ້ນ. ບາດທີນີ້ ຄອມເມັນຕໍ່ມາ ບໍ່ເຂົ້າໃຈແມ່ນຫຍັງສັບສົນ ວ່າຊັ້ນ. ສໍ້ໂກງຕາໃສໆ ວ່າຊັ້ນ. ປິດປ້ຳໄປເລີຍ ເປັນຄົນລາວບໍ່ສັດຊື່ ວ່າຊັ້ນ. ເອົາຫຼັກຖານໄປແຈ້ງໜ່ວຍງານຮັບຜິດຊອບ ຖືກປັບໃໝ ປິດປ້ຳພ້ອມ ວ່າຊັ້ນ. ລົງໂທດແລ້ວ ຄືບໍ່ເວົ້າເລີຍ ປ້ຳມັນຢູ່ບ້ານເມືອງແຂວງໃດ ເຮັດໃຫ້ຜູ້ອ່ານລຳຄານໃຈ. ຊ່ຳນີ້ກໍຄິດໄລ່ບໍ່ໄດ້. ອີ່ຫຍັງອັນນີ້ ເພິ່ນບອກວ່າ ກູກໍເຄີຍເຈີຢູ່ໄຊຍະບູລີ ວ່າຊັ້ນ. ປ້ຳຢູ່ເມືອງນ້ຳບາກ ເປັນຄືກັນເດີ້ ເອີ້ນຫົວໜ້າມັນອອກມາໄລ່ ບໍ່ຕ້ອງຈ່າຍ ລໍຖ້າໜ່ວຍງານກ່ຽວຂ້ອງມາກວດກາຈຶ່ງຈ່າຍ. ສະຕິລະ ຊິຕິດລາຄາເພື່ອ ວ່າຊັ້ນ ສັ່ງປິດປ້ຳໄປເລີຍພວກສໍ້ໂກງ ວ່າຊັ້ນ ຄືເຮັດແນວນັ້ນນໍ ວ່າຊັ້ນ ແຈ້ງການ ຂ້າຈັດການປ້ຳ ແຈ້ງການຂ້າຈັດການມັນເລີຍ ແຈ້ງໜ່ວຍງານໄປກວດສອບ. ອັນນີ້ກໍຄືຄອມເມັນຂອງປະຊາຊົນເນາະພີ່ນ້ອງ. ກໍແມ່ນເດ້ພີ່ນ້ອງ ສາວຫຼ້າກໍມີຄວາມຮູ້ສຶກວ່າປ້ຳນີ້ອາດຊິສໍ້ໂກງປະຊາຊົນກໍໄດ້ນະພີ່ນ້ອງ ເພາະວ່າທົ່ວໄປແລ້ວນະພີ່ນ້ອງ ບໍ່ວ່າຊິຢູ່ປະເທດໃດໃນໂລກໃບນີ້ນະພີ່ນ້ອງ ເຂົາເຈົ້າກໍຊິຄິດຕາມຫົວປ້ຳເດ້ ລາຄານ້ຳມັນນະມື້ນັ້ນນະ ເພາະວ່າເຮົາໄປເຕີມຢູ່ໃນປ້ຳໃຫຍ່ເນາະ ເຮົາບໍ່ໄດ້ໄປເຕີມໃນແບບວ່າເຂົາເຈົ້າກອກເປັນຂວດຂາຍນະພີ່ນ້ອງ. ອັນນີ້ສາວຫຼ້າກໍຍັງງຶດຄືກັນເນາະພີ່ນ້ອງ ແລ້ວກໍຕາມອ່ານຢູ່ໃນຄອມເມັນນີ້ກໍມີຫຼາຍທີ່ທີ່ເປັນຄືກັນຫັ້ນນະພີ່ນ້ອງ. ໂອ້ຍ ບໍ່ຈັກຊິວ່າເນາະພີ່ນ້ອງເນາະ ປະເທດລາວເຮົາກໍເລີ່ມຢູ່ຍາກໄປນັບມື້ນະພີ່ນ້ອງ ທຸກສິ່ງທຸກຢ່າງເຮົາລຳບາກກໍບໍ່ພໍເນາະ ຍັງມາຊ້ຳເຕີມກັນແບບນີ້ຫັ້ນນະພີ່ນ້ອງ ແບບເຫັນແກ່ໂຕເກີນໄປເນາະ. ກໍຢາກໃຫ້ຄິດເຫັນໃຈປະຊາຊົນຄົນຫາເຊົ້າກິນຄ່ຳນຳກັນແດ່ນະພີ່ນ້ອງ ຢ່າສູ່ເອົາປຽບກັນຫຼາຍເນາະພີ່ນ້ອງເນາະ. ສາວຫຼ້າກໍເປັນປະຊາຊົນຄົນໜຶ່ງນະພີ່ນ້ອງ ກໍຢາກຮູ້ວ່າເປັນຍ້ອນສາເຫດຫຍັງ ແລ້ວກໍຝາກໃຫ້ທາງໜ່ວຍງານເນາະ ໃຫ້ມາຕວດສອບເບິ່ງຫັ້ນນະພີ່ນ້ອງ ໃນສິ່ງທີ່ມັນເປັນທຸກມື້ນີ້ ມັນຖືກມັນຄວນຫຼືຍັງຫັ້ນນະ ກໍຝາກໃຫ້ທາງໜ່ວຍງານເນາະ ມາແກ້ໄຂປັບປຸງຫັ້ນນະ ອີ່ຕົນປະຊາຊົນນີ້ແຫຼະພີ່ນ້ອງເອີຍ. ທຸກແລ້ວກໍຍັງບໍ່ພໍ ກໍຍັງມາຊ້ຳເຕີມກັນເລື່ອງແບບນີ້ອີກຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍເປັນຄລິບທີ່ຢູ່ໃນປະເທດລາວເນາະພີ່ນ້ອງເນາະ ກັບຄົນລາວກໍເປັນຄົນແຊລົງຫັ້ນນະພີ່ນ້ອງ. ສາວຫຼ້າກໍເລີຍຢາກມານຳສະເໜີວ່າມັນເປັນຍ້ອນສາເຫດໃດ ແລ້ວກໍຂໍຝາກໃຫ້ທາງຂັ້ນເທິງ ຫຼືວ່າທາງໜ່ວຍງານມາແກ້ໄຂ ມາຕວດສອບເບິ່ງເນາະວ່າ ທຸກສິ່ງທຸກຢ່າງມັນເປັນໄປຕາມກົດໝາຍແທ້ບໍ່ ມັນເປັນໄປຕາມສິ່ງທີ່ຕ້ອງເປັນຫຼືບໍ່ນະພີ່ນ້ອງ. ຖ້າຫາກວ່າມັນບໍ່ຖືກບໍ່ຄວນ ຫຼືວ່າຈັ່ງໃດກໍລົງມາກວດສອບເບິ່ງເນາະ ເພື່ອປະຊາຊົນຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.